ອາກາດໜາວ ຕື່ນເຊົ້າມາເຢັນໆ ສະນັ້ນແຫຼະ ຕ້ອງໄດ້ປີ້ງເຂົ້າຈີ່ໃສ່ໄຂ່ ສູດພັນລະຍາເປັນຄົນອອກແບບວ່າຊັ້ນ. ເອົາ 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 ເຂົາເອົາໄມ້ຄີບ ຕົວເອົາມືຄີບ. ເອົາ ທຳອິດກໍໃສ່ຫຍັງ? ໃສ່ນ້ຳມັນກ່ອນ ຕໍ່ໄປກໍໃສ່ ໄຂ່ ໄຂ່. ໃສ່ໄຂ່ມາ ເພິ່ນກຽມໄວ້ລະ. ນີ້ ໃສ່ໄຂ່ ໃສ່ແຫ້ງໆໜ້ອຍໜຶ່ງ ແລ້ວເພິ່ນກໍເອົາໄຂ່ມາທາບັດນີ້ນະ. ນີ້ ເອົາ ຜູ້ໃດຢາກເຮັດເຂົ້າຈີ່ດ້ວຍຕົນເອງ ລອງເບິ່ງເດີ. ເດ້ ໄມ້ ຄັນບໍ່ຖ້ວງມືຄີບກໍບໍ່ເອົາເຫຼັກມາເນາະ. ປີ້ງແຫ້ມໆໜ້ອຍໜຶ່ງ ແລ້ວກໍເອົາໄຂ່ທາ. ນີ້ເລີ່ມລະ ເລີ່ມລະ ເອົາໄຂ່ທາ. ແຕ່ວ່າອຸປະກອນທາມັນຕ້ອງມີຕ່າງຫາກ ແຕ່ວ່ານີ້ບໍ່ໄດ້ປະດິດໃສ່. ຕີໄຂ່ ຈຸ່ມເລີຍເນາະ. ວ່າຈຸ່ມເລີຍຫວາ? ໂອ້ ວ່າເປັນຕາກິນຢູ່ບໍ່ນີ້? ເທີເວີຍ ມັນກໍຍ່ອຍເບິດແຫຼະ. ໂອ້ ແລ້ວເອົາໄປເຕັງກັນ ບໍ່ ເພື່ອກັນ ບໍ່ ເພື່ອກັນ ກັນໃຫ້ມັນແນວນັ້ນ ມັນຍ່ອຍໃສ່ເຂົ້າຕົວອື່ນ. ໂອ້ ໄອເດຍດີເວີຍ. ນັ້ນ ເຫັນບໍ່? ເອົາ ທັງມືທັງເຫຼັກຄີບ ເອົາ ຜິດແລ້ວ ໄຟຢາກແຮງໂພດ. ບຸນເຂົ້າຈີ່ ຍາມນີ້ແຫຼະບຸນເຂົ້າຈີ່. ເອົາເຮັດ ຕົວນີ້ ໂອ້ ຄັກໆໆ ໃສ່ໄວ້ຊົ່ວໂມງໜຶ່ງໄໝ? ອັນກົມກືນກັນໝົດ. ນີ້ ເອົາໄປເຕັງໃສ່ຕົວອື່ນ ແລ້ວແຫ້ງໜ້ອຍໜຶ່ງກໍເອົາລົງມາປີ້ງ. ໜ້າ ເລີ່ມຊິເປັນກິນເລີຍ. ນີ້ເລີ່ມລົງມາລະ. ນີ້ ຈະບໍ່ເຮັດ ອັນນີ້ແມ່ນວິທີການປ້ອງກັນໄຂ່ບໍ່ໃຫ້ຍ່ອຍເນາະ. ຖ້າມັນຍ່ອຍ ຍ່ອຍໃສ່ເຂົ້າຕົວອື່ນ. ນະ ໄອເດຍດີໆ ແຊກັນຕໍ່ເດີພີ່ນ້ອງເດີ.